ຢູ່ທີ່ຊັ້ນສອງ. ວ້າຍ FC ສາວນ້ອຍໄດ້ເຂົ້າມາແລ້ວ. ໂອ້ ວ້າວ ລາຍຕາບໍ່? ເຂົ້າມາ ປັນເຂົ້າມາໃນອັນພາບເຄື່ອນໄຫວເລີຍ. ໄປ ເຮົາເຂົ້າໄປຂ້າງໃນກ່ອນໄປ ໄປໄດ້ເດີ. ແມ່ນ ແມ່ນບໍ່? ໄປທາງໃດເນາະ ໄປທາງໃດເນາະ ທີ່ຈະບໍ່ມີແຫວນ. ເພິ່ນເອົາລົດມາວາງຂາຍ ມີຫຼາຍລຸ້ນເລີຍ. ໂຕນີ້ລະລຸ້ນລະນ້ອຍກະບໍ່ຮູ້ຊື່ໃດ ມີແຕ່ຖ່າຍບັນຍາກາດ. ແຕ່ວ່າລົດຄັນນີ້ເທ່ເວີຍ. ກ່ອນກັບລະນ້ອຍມາເບິ່ງໝາກ່ອນ. ໂອ້ຍ ໂອ້ ໝາມືນຕາ ມືນຕາໄດ້. ອ້າຍ ເປັນຕາຊັງຂະໜາດເລີຍ. ຄືຊິນຸ້ມເນາະ. ມີໝາສອງ ເອົາ ລາວຖາມຕໍ່ນີ້ເດ້ຊະ ນີ້ຕຶກນີ້ນະ. ທັກທາຍສະບາຍດີເດີ FC ຂໍຕ້ອນຮັບເຂົ້າສູ່ຊ່ອງຫຼານ້ອຍສາວລາວ. ຕອນນີ້ຫຼານ້ອຍກໍຢູ່ທີ່ຫ້າງກອກກອກ FC ຫ້າງກອກກອກເມກາ. ກໍຄືມື້ນີ້ເພິ່ນເປີດເປັນທາງການ FC ວັນທີ 8 ເດືອນ 8 2026. ຫຼານ້ອຍກໍມີໂອກາດໄດ້ເຂົ້າມາໃນ ພໍດີມາແວ່ ດຽວຈະມາຖ່າຍພາບບັນຍາກາດໃຫ້ FC ເບິ່ງ. ຕອນນີ້ຫັ້ນຂຶ້ນມາຮອດເທິງຊັ້ນສີ່ຮຽບຮ້ອຍແລ້ວເດ້ນີ້. ມີທັງເບິດຫັ້ນສີ່ຊັ້ນ FC. ປ້າ ຫຼານ້ອຍບອກໄດ້ເລີຍວ່າຄົນຫຼາຍແຮງອີ່ຫຼີ ຫຼາຍແບບປານບຸນທາດຫຼວງເລີຍ. ຄືແບບຄົນທົ່ວນະຄອນຫຼວງນີ້ ເພິ່ນຄືຊິແບບພາກັນມາລວມໂຕຢູ່ໃນເບິດແຫຼະມື້ນີ້ ຫຼາຍແຮງອີ່ຫຼີ FC. ຫ້າງກໍຄືໃຫຍ່ແຮງ FC ຫຼານ້ອຍເລາະຍ່າງມາຈົນວ່າເມື່ອຍ. ຕອນນີ້ມາຢູ່ຊັ້ນສີ່ໄດ້ແນວໃດຍັງງຶດຕົວເອງ. ລອງເບິ່ງພາບບັນຍາກາດ. ຕອນນີ້ວ່າຊິຖ່າຍຕັ້ງແຕ່ທາງເຂົ້າພຸ້ນແຫຼະ ເຂົ້າມານະ ຝົນຕົກ FC ກໍເລີຍວ່າຂຶ້ນມານັ່ງພັກຜ່ອນຢູ່ເທິງພີ້ກ່ອນ. ຕົວໃດພັກຜ່ອນແລ້ວ ດຽວພາເບິ່ງແຕ່ລະຊັ້ນລົງໄປ FC. ຫຼານ້ອຍພາເບິ່ງຕັ້ງແຕ່ຊັ້ນສີ່ຈົນໄປຮອດຊັ້ນໜຶ່ງເລີຍ. ນີ້ ຫຼານ້ອຍມັກມຸມນີ້ຂະໜາດເລີຍ. ມານັ່ງຢູ່ນີ້ແລ້ວແບບງາມຂະໜາດເລີຍ. ສຽງກໍຊິແບບບໍ່ໄດ້ຍິນຊັດປານໃດເດີ FC ເພາະວ່າເພິ່ນນັ້ນ ພະນັກງານເພິ່ນອັນນັ້ນເວົ້າ. ວ້າວ ເຫັນແລ້ວຢາກຂີ່ລົດອັນນີ້ເດ້. ທາງນີ້ເນາະ ມີລົດອັນນີ້ ຂີ່ລົດອ້ອມສວນດອກໄມ້ ງາມຂະໜາດເລີຍ. ສວນດອກໄມ້ຕົວນີ້ຫຼານ້ອຍແບບຖືກໃຈ ແບບມານັ່ງຢູ່ນີ້ ນັ່ງແຍງຢູ່ນີ້ເບິ່ງ. ໂອ້ຍ ເດັກນ້ອຍລົ້ມເມື່ອກີ້ນີ້. ຫຼານ້ອຍມານັ່ງຊົມບັນຍາກາດຢູ່ນີ້ແລ້ວບໍ່ຢາກໜີເລີຍ. ບັນຍາກາດຢູ່ນີ້ກໍຄືດີມາກ ມານັ່ງຊົມບັນຍາກາດ. ຕັ້ງແຕ່ຫຼານ້ອຍເບິ່ງອັນທາງລຸ່ມຂຶ້ນມາຫັ້ນນະ ສ່ວນຫຼາຍເຫັນຮ້ານອາຫານຫຼາຍຂະໜາດເລີຍ ມີຫຼາຍເມນູ. ແຕ່ວ່າມື້ນີ້ຫັ້ນຄືຊິແບບບໍ່ທັນໄດ້ເຂົ້າກິນ ເພາະວ່າຫຼານ້ອຍກິນເຂົ້າຢູ່ນອກມາແລ້ວ ເລີຍບໍ່ໄດ້ກິນເຂົ້າມື້ນີ້. ດຽວມື້ໜ້າຊິພາເອື້ອຍຕູມາກ່ອນ. ມື້ນີ້ເຂົ້າມາຫາເອື້ອຍ FC ພໍດີຫຼານ້ອຍຂໍອອກມາຖ່າຍຄລິບໜ້ອຍໜຶ່ງ ວ່າເປີດຫ້າງມື້ແລກເພິ່ນຊິເປັນແນວໃດ. ປ້າ ຄົນຫຼາຍແຮງ. ດຽວໄປ ພາໄປເລາະເບິ່ງພາບບັນຍາກາດ. ຈັກໜ້ອຍເຮົາກໍຊິກັບບ້ານແລ້ວ FC ເມືອກິນດາດນຳເອື້ອຍຕູ. ມື້ນີ້ເອື້ອຍຕູຊິລ້ຽງດາດ. ງາມ ສະໜາມຫຍ້າ. ວ້າ ບັນຍາກາດ ຫຼານ້ອຍຢາກໄດ້ມຸມແບບນີ້ ແບບພາບບັນຍາກາດແບບນີ້ ເມືອໄວ້ຕັ້ງຢູ່ບ້ານເດ້ ຄືຊິພາກັນຖ່າຍຮູບທຸກມື້ເລີຍ. ນີ້ ທາງກ້ອງກໍຊິເປັນແບບອຸໂມງສວນດອກໄມ້. ນີ້ ສວຍມາກ. ຫຍ້າຕົວນີ້ກໍຄືເພິ່ນບໍ່ໃຫ້ຢຽບເນາະ FC. ຕົວນີ້ຈະເປັນອັນດອກໄມ້ຫຍັງເນາະນີ້ເນາະ ທິວລິບຫວາ. ສວຍ. ວ່າຢາກຍໍເມືອໄວ້ອັນບ້ານ. ນເດ້ຈັກໜາງ FC. ລານ້ອຍມັກມຸມນີ້ຂະໜາດເລີຍ. ຖ່າຍຮູບໃຫ້ເນາະ. ວ້າວ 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 ນີ້ເປັນອຸໂມງ. ນີ້ FC ຢູ່ຂ້າງສວນດອກໄມ້ກໍຊິມີແບບໂຊຮູມລົດເພິ່ນມາວາງຂາຍເນາະ. ນີ້ມີຫຼາຍລຸ້ນເລີຍ. ແຕ່ລະລຸ້ນລານ້ອຍກໍບໍ່ຮູ້ຊື່ເລີຍ ມີແຕ່ຖ່າຍບັນຍາກາດ. ແຕ່ວ່າລົດຄັນນີ້ເທ່ເວີຍ. ໂຕນີ້ກໍເທ່ຄືກັນ. ຖືກເລກເດ້ເນາະ. ຄັນຖືກເລກນີ້ຊື້ເມືອຕ້ອນພໍ່ເລີຍຄັນໜຶ່ງ. ຖືກເລີຍຄັນນີ້ນະ. ຢາກໄປອັນນັ້ນນະ ມັນມີໂຕທີ່ເພິ່ນຣີວິວຫັ້ນນະ FC ເປັນອັນຊັ້ນແບບເປັນຄືຢູ່ອະວະຕານເລີຍ. ໜ້າຈະຢູ່ຊັ້ນ 3 ດຽວລານ້ອຍຊິພາລົງໄປເບິ່ງ. ຕອນນີ້ລໍຊັ້ນ 4 ຢູ່ ບໍ່ຢາກອອກຈາກບ່ອນນີ້ເລີຍ ຢາກຖ່າຍຮູບ ຍັງບໍ່ທັນໄດ້ຖ່າຍຮູບຊ້ຳ. ມືກ້ອງລະວັງຕຳເດີ ຍ່າງຖອຍຫຼັງ. ວ້າ ບັນຍາກາດຢູ່ໃກ້ເຮືອນນີ້ລານ້ອຍຢ້ານມາທຸກມື້ຢູ່. ຢາກໄປເບິ່ງຢູ່ໂຊນຊັ້ນ 3. ອອກຈາກຊັ້ນ 4 ແລ້ວ FC. ຊັ້ນ 4 ສ່ວນຫຼາຍກໍຈະມີເປັນບ່ອນຖ່າຍຮູບສວຍມາກເລີຍ ສວນດອກໄມ້ ແລ້ວກະໂຊຮູມລົດເນາະ FC. ສ່ວນຫຼາຍຮ້ານອາຫານທາງເທິງກໍບໍ່ໄດ້ມີ. ຕໍ່ມາລານ້ອຍມາຊັ້ນ 3 ຊັ້ນ 3 ຊັ້ນ 2 ນີ້ຄົນຫຼາຍແຮງອີ່ຫຼີ. ວ້າວ ແສງ. ດຽວຈະມາຊື້ນ້ຳກິນກ່ອນ. ປ້າ ຕອນນີ້ 4 ໂມງຫຍັງແລ້ວ ລານ້ອຍບໍ່ໄດ້ກັບປານນີ້. ແມ່ກັບເອື້ອຍບໍ່ແມ່ນຂອງລາວອະ ລໍເປັນລໍນະ FC. ລໍຊື່ໆ ແຕ່ວ່າບໍ່ຮູ້ຊິເຮັດອີ່ຫຍັງ ແບບວ່າເພິ່ນກວ້າງແຮງອີ່ຫຼີ. ຄືວ່າເຂົ້າກະກິນອີ່ມມາແລ້ວຫັ້ນນະ ມີແຕ່ວ່າຊິມາຊື້ນ້ຳປັ່ນກິນ ແລ້ວກະຍ່າງລໍຕໍ່. ຍັງພາ FC ລໍບໍ່ທົ່ວຊ້ຳ. ຍ່າງແຕ່ຊັ້ນໜຶ່ງກະຮູ້ສຶກວ່າເມື່ອຍແລ້ວ ເພາະວ່າກວ້າງແຮງ. ນີ້ລານ້ອຍມານັ່ງຖ້ານ້ຳປັ່ນຢູ່ນີ້ ສັ່ງນ້ຳປັ່ນຢູ່ຊັ້ນ 3. ຊັ້ນ 3 ນີ້ຢາກມາອັນນັ້ນນະ ບ່ອນນັ້ນເປັນແບບ ເປັນໂຊນທີ່ແບບຄືອັນ ໂຊນແບບຄືຢູ່ໜັງອະວະຕານນະ FC. ລານ້ອຍຢາກມາ ແບບມາຍ່າງຕາມແວ່ນແກ້ວຫັ້ນນະ. ດຽວຫຼັງຈາກທີ່ຖ້ານ້ຳປັ່ນແລ້ວ ລາຊິລອງເຂົ້າໄປເບິ່ງ. ນີ້ ນັ່ງຖ້າ ຄິວຍາວແຮງອີ່ຫຼີເລີຍ. ຄົນນະຫຼາຍໆ ຊັ້ນໃດກໍເຕັມເບິດເລີຍ. ມີແຕ່ວ່າຊັ້ນ 4 ຫັ້ນບໍ່ຄ່ອຍອັນນັ້ນປານໃດ. ເພິ່ນລົງໄປຖ່າຍຮູບແລ້ວເພິ່ນກໍລົງມາ ເພາະວ່າບໍ່ຄ່ອຍມີຮ້ານນ້ຳຂາຍຊີ້ນະ. ຄືຊັ້ນລຸ່ມ ຄືຊັ້ນ 1 ຊັ້ນ 2 ຊັ້ນ 3 ນີ້ ເພິ່ນຈະມີນ້ຳ ມີແນວກິນຂາຍ. ເພິ່ນເລາະແລ້ວ ແລ້ວກໍພາກັນມານັ່ງກິນ. ນີ້ FC ໃນທີ່ສຸດລານ້ອຍກໍຊອກເຫັນແລ້ວ ບ່ອນນີ້ເປັນພາບເຄື່ອນໄຫວ. ດຽວຈະເຂົ້າໄປຖ່າຍບັນຍາກາດທາງໃນ. ຕອນນີ້ກໍຄືລຽນຄິວຖ້າຊື້ປີ້ FC ຄິວຍາວແຮງອີ່ຫຼີເລີຍ. ທາງໃນນີ້ຄົນຄືຊິຫຼາຍຂະໜາດ. ລຽນຄິວ ລຽນຄິວ ຖ້າຈ່າຍເງິນ ເພິ່ນບໍ່ຮັບເງິນນັ້ນສົດເດີ FC ຈ່າຍເປັນເງິນໂອນ. ລຽນຄິວ ສ່ວນລານ້ອຍຊິມາຮອດພີ້ ໂອ້ ເປັນເລື່ອງງ່າຍເລີຍ ປວດໝົດຂາ. ແຕ່ກໍໃຈເອົານະ ຢາກເຂົ້າໄປເບິ່ງທາງໃນ. ນ. ໂອ້ຍ ຕາຍ. ໂອ້ ຕອນນີ້ຍ່າງຕາມເພິ່ນໄປ. ແມ່ນ ແມ່ນບໍ່? ໄປທາງໃດເນາະ ໄປທາງໃດເນາະ ທີ່ຈະບໍ່ມີແວ່ນ? ໄປທາງໃດ? ອັນນີ້ແວ່ນ ອຸ້ຍ ຕາຍ ຂໍໂທດ ຢ້ານເປັນແວ່ນ. ທາງໜ້າ. ນີ້ ຕອນນີ້ລານ້ອຍລົງມາຊັ້ນສອງແລ້ວ FC ຂຶ້ນໄປບ່ອນອັນພາບເຄື່ອນໄຫວຫັ້ນນະ ວິນຫົວຂະໜາດເລີຍ FC ອັນ ມັນມີບ່ອນໜຶ່ງທີ່ແບບ ຢ້ານຕຳແວ່ນຫັ້ນນະ ຊາວໄປແລ້ວແບບເກືອບໄປຈົກຕາເຂົາເຈົ້າ ລານ້ອຍຊາວໄປຢ້ານຕຳແວ່ນ. ນີ້ ທາງລຸ່ມກໍຄືຊັ້ນໜຶ່ງ. ປ້າ ຕອນລານ້ອຍມາຫັ້ນນະ ມາໃໝ່ໆຫັ້ນນະ ມີທັງຄົນມາແລ້ວກໍຄົນເມືອເນາະ FC ເອີຍ ຫຼາຍຂະໜາດເລີຍ. ຄົນໃນນະຄອນຫຼວງກໍຄືຊິແບບພາກັນມາລວມໂຕຢູ່ນີ້ເລີຍ ຫຼາຍແຮງ ເພິ່ນພາກັນມາກິນເຂົ້າ. ຝົນຕົກລິນເບິດມື້ເລີຍມື້ນີ້. ເອົາບັນຍາກາດ ວ້າວ ຄົນຫຼາຍຂະໜາດເລີຍ. ມື້ນີ້ກໍຄືເປັນມື້ເປີດເປັນທາງການຂອງທາງຫ້າງກອກໆເພິ່ນ FC ລານ້ອຍກໍມາຖ່າຍພາບບັນຍາກາດໃຫ້ FC ເບິ່ງ. ໄປ ຕອນນີ້ເຮົາຢູ່ທີ່ຊັ້ນສອງ ເຮົາດຽວຊິເລາະໄປພ້ອມໆກັນນີ້ແຫຼະ. ລານ້ອຍກະບໍ່ຮູ້ຂໍ້ມູນອີ່ຫຍັງຫຼາຍ ເຫັນເພິ່ນຣີວິວແລ້ວກະຄຶດຢາກມາ. ນີ້ ເຂົ້າມາໃນ ລັກພໍເຂົ້າມາໃນແລ້ວ. ດຽວຊິພາ FC ເລາະເບິ່ງພາບບັນຍາກາດລວມໆ. ບັດຕອນຊິເມືອເຮົາກໍໄປລົງໄປເບິ່ງໂຕໝາເນາະ. ເຫັນຣີວິວຢາກໄປຖ່າຍຮູບກັບໂຕໝາສອງໂຕນີ້ ເປັນຕາຊ່າງແກ່ງຫາງຊະດ້ວຍ. ປ້າ ມື້ເປີດເປັນທາງການກໍຄົນຫຼາຍແຮງອີ່ຫຼີ ວ່າແມ່ນບຸນ ຄົນມານັ່ງຫຼາຍ. ແລະ ທັງສອງຟາກຝັ່ງທີ່ເປັນປະຕູ ອນນີ້ 5 ໂມງເຄິ່ງແລ້ວເດ້ບໍ ກຳລັງຊິກັບແລ້ວ. ດຽວລານ້ອຍຊິພາໄປເບິ່ງອັນບ່ອນຈອດລົດຈັກເດີ FC ລານ້ອຍມັກຂະໜາດເລີຍ ເປັນຊັ້ນລຸ່ມ ຊັ້ນໃຕ້ດິນ. ອ້າວ ບໍ່ມີທາງອອກຫວາທາງນີ້? ບ່ອນນີ້ກໍຄັກເດ້ເນາະ. ນີ້ FC ບ່ອນຈອດລົດຈັກ. ດຽວລານ້ອຍພາມາເບິ່ງຊັ້ນໃຕ້ດິນ ສວຍ ເປັນສິ່ງທີ່ຕ້ອງການເລີຍແຫຼະ ແບບວ່າໃຫ້ມີບ່ອນຈອດລົດຈັກເປັນຊັ້ນໃຕ້ດິນນະ FC. ປົກກະຕິແຕ່ລະຫ້າງມັນຈະຈອດແບບ ສ່ວນຫຼາຍມີແຕ່ລົດໃຫຍ່ ລົດຈັກຈະໄດ້ຈອດທາງເທິງ.